ສະບາຍດີລູກຄ້າທຸກທ່ານ, ມື້ນີ້ຈະມາສອນວິທີການເບິ່ງຢາງລໍ້ຄົນພິການເຮົາແມ່ນໃຊ້ຂອບເທົ່າໃດ ແບບໃດເນາະ. ເວລາເຮົາສັ່ງອັນເຄື່ອງ ເປັນຢາງແບບນີ້ເດີ, ຢາງທີ່ຂ້ອຍຖືຢູ່ນີ້ ເຮົາຢາກຮູ້ວ່າລໍ້ທີ່ເຮົາໃຊ້ດົນນານມາແລ້ວເນາະ ເຮົາໃຊ້ລຸ້ນໃດ ຂອບເທົ່າໃດ ສັ່ງມາມັນຈຶ່ງຕົງເປະ. ມື້ນີ້ຂ້ອຍມີວິທີມາແນະນຳ ເຮົາມາເບິ່ງເລີຍ. ລໍ້ຄົນພິການທີ່ຂ້ອຍມີຢູ່ນີ້ ມັນຈະມີເປັນກົງຕ່າງກັນເນາະ, ແຕ່ລະລຸ້ນຈະມີກົງຕ່າງກັນ. ເຮົາຊິເບິ່ງແນວໃດ ຂອງເຮົາໃຊ້ລຸ້ນໃດ ຈັ່ງຊີ້ນີ້ ເຮົາຊິສັ່ງມາເປັນຂອບເທົ່າໃດເທົ່າໃດໃຫ້ຕົງເປະ ເພື່ອວ່າບໍ່ໃຫ້ຜິດພາດເນາະ. ອັນນີ້ແມ່ນຢາງເດີ, ອັນນີ້ແມ່ນຢາງອາໄຫຼ່ ຢາງ ດຽວຂ້ອຍຊິເອົາມາເບິ່ງ ໂຕນີ້ ມາເບິ່ງນີ້ກ່ອນເນາະ, ເບິ່ງນີ້ກ່ອນວ່າ ຢາງໂຕນີ້ຈະເປັນຢາງຕັນ. ສ່ວນໃຫຍ່ປັດຈຸບັນນີ້ເຂົາເຮັດອອກມາຈະເປັນຢາງຕັນ ບໍ່ໄດ້ສູບລົມເດີ. ເດ້ ມັນຈະມີເລກຂຽນຢູ່ນີ້ເລີຍເນາະ, ເຮົາຈະເຫັນໄດ້ບໍ່ 20ຄູນໃຫ້ 1 ແລ້ວກໍ3/8 20ຄູນໃຫ້ 1 3/8ເນາະ. ຄືລໍ້ຢູ່ນີ້ເຮົາສັງເກດເລີຍ ເຮົາສັງເກດໂຕນີ້ ມາເບິ່ງໂຕນີ້ນະ ເດ້ ເຫັນໄໝ ເຮົາເບິ່ງໂຕນີ້ເລີຍ ເຮົາເອົາຢາງມາທຽບເບິ່ງ ເຫັນບໍ່ ຢາງມັນຈະນ້ອຍກວ່າເດີ ນີ້ ນີ້ແຫຼະເນາະທີ່ເຮົາສັ່ງມາ. ຖືວ່າລໍ້ແຕ່ລະລຸ້ນນີ້ໃຊ້ຢາງຂອບບໍ່ຄືກັນ, ຖ້າເຮົາສັ່ງມາຜິດແລ້ວກໍໃຊ້ບໍ່ໄດ້ ມັນຈະໃຊ້ຢາງນ້ອຍກວ່າເນາະ. ໂຕນີ້ນີ້ເປັນສະເປັກອື່ນເດີ, ເຮົາຕ້ອງຮູ້ວ່າລຸ້ນຂອງເຮົາແມ່ນສະເປັກໃດ ສະເປັກໃດ. ຖ້າວ່າເຮົາບໍ່ຮູ້ແທ້ໆ ເຮົາຖາມຄົນຂາຍນະ, ເຮົາຊື້ມາແຕ່ໃສ ເຮົາຕ້ອງຖາມເຂົາວ່າ ລໍ້ຂ້ອຍນີ້ໃຊ້ຢາງຂອບເທົ່າໃດ ເຮົາຊິສັ່ງອາໄຫຼ່ມັນໃໝ່ ແບບນີ້ຫາເນາະ ໃຫ້ຖາມເຂົາເດີ. ບໍ່ໝາຍຄວາມວ່າຜູ້ຂາຍແລ້ວຊິຊຳນານເບິດທຸກລຸ້ນ ບໍ່ແມ່ນເນາະ, ເພາະວ່າເຮົາຂາຍລຸ້ນໃດ ເຮົາກໍຈະຮູ້ລຸ້ນນັ້ນ ແບບນີ້ຫາ. ຖ້າວ່າສັ່ງຈາກເຮົານີ້ ແນ່ນອນລະ ເຮົາຮູ້ແລ້ວເນາະວ່າແມ່ນລຸ້ນໃດ ລຸ້ນໃດ ຢາງສະເປັກເທົ່າໃດ. ມາເບິ່ງໂຕນີ້ມາເບິ່ງລຸ້ນນີ້ມາ ໃສ່ເບິ່ງດູ ພໍດີບໍ່? ລຸ້ນນີ້ມາ ຍັງນ້ອຍກວ່າຢູ່ເນາະ. ອັນນີ້ຂອບ 20ເດີ, ອັນນີ້ຈະເປັນຂອບທີ່ວ່າໃຫຍ່ຂຶ້ນເນາະ, ຂອບທີ່ໃຫຍ່ຂຶ້ນ. ບາດນີ້ເຮົາມາເບິ່ງໂຕທີ 3 ບາດນີ້ເຮົາມາເບິ່ງໂຕນີ້ ເບິ່ງໂຕນີ້ເນາະ, ເອົາມາແທກເບິ່ງ. ຢືດຂຶ້ນແດ່ໜ້ອຍໜຶ່ງເນາະ, ມັນຕ້ອງໄດ້ຢືດຂຶ້ນແດ່ໜ້ອຍໜຶ່ງໃສ່ຂອບມັນ ພໍດີເນາະ ໂຕນີ້ເນາະ. ນີ້ ສະແດງວ່າລໍ້ລຸ້ນນີ້ໃຊ້ກົງ 20 ນິ້ວເດີ, ໃຊ້ກົງ 20 ນິ້ວ ສາມາດປ່ຽນໃຊ້ໄດ້ເນາະ. ບາດນີ້ເຮົາຊິເບິ່ງຈັ່ງໃດ? ບາດນີ້ເຮົາຊິເບິ່ງເນາະ, ດຽວເຮົາຊິເບິ່ງ ມັນຈະມີບ່ອນສັງເກດຢູ່ໃນຢາງນີ້ເດີ. ດຽວຂ້ອຍຊິຊອກກ່ອນ. ນີ້ນະ ນີ້ ນີ້ ເອົາປິ່ນທາງນີ້ ປິ່ນທາງ ເຮົາຈະມາສັງເກດເຫັນເລີຍນີ້ 20ຄູນ 1 ລະ 3/8 ແມ່ນຢາງໂຕນີ້ເປະເລີຍນີ້ເນາະ 20ຄູນ 1 3/8 ໃສ່ລະ ເດ້ ນີ້ ນີ້ ທຽບກັນເນາະ 20ຄູນ 1 3/8 ນີ້ ອັນນີ້ຈະເປັນລໍ້ຢາງຕັນແບບກົມເນາະ ນະ ລໍ້ຢາງຕັນແບບກົມ ເຮົາເບິ່ງແບບນີ້ ແຕ່ວ່າໃນກໍລະນີທີ່ວ່າຕີນຢາງເຮົາມັນຫ້ຽນ ມັນເກົ່າແລ້ວເນາະ ເຮົາເບິ່ງບໍ່ເຫັນຊີ້ນີ້ ເຮົາເບິ່ງບໍ່ເຫັນແລ້ວນີ້ ເຮົາກໍຕ້ອງໄດ້ຖາມບ່ອນເຮົາຊື້ມາວ່າ ເຮົາໃຊ້ກົງເທົ່າໃດ ເຮົາຈຶ່ງສັ່ງ ອັນນ່າ ສົມມຸດລູກຄ້າຢູ່ຕ່າງແຂວງເນາະ ສັ່ງທາງອອນລາຍນີ້ຖືກເດີ ສັ່ງໄປໃຊ້ແລ້ວມັນຕົງເປະເນາະ. ແລ້ວມີລໍ້ບາງລຸ້ນ ອັນນີ້ຈະເປັນຢາງຕັນ ແຕ່ວ່າຢາງຕັນແບບແປ ມາເບິ່ງກັນຊິ ໂຕນີ້ຈະບໍ່ມີຂຽນເນາະ ເຮົາຈະມາສັງເກດ ມັນຈະຕ່າງເດີ ໂຕນີ້ຢາງຕັນແບບແປເດ້ ຢາງຕັນແບບແປ ມັນຈະບໍ່ມີຕົວເລກຂຽນໃສ່ ອັນນີ້ມັນຈະມາຢູ່ໃນໂບຣຊົວຂອງມັນ ອັນນີ້ຕ້ອງໄດ້ຖາມຄົນຂາຍໂດຍກົງເນາະ ວ່າໃຊ້ຢາງກົງເທົ່າໃດ ແລ້ວກໍມີຄວາມໜາເທົ່າໃດຫັ້ນເນາະ ອັນທັບອັນນັ້ນຂອງມັນຫັ້ນເນາະ ເຮົາຕ້ອງໄດ້ຖາມຄົນຂາຍໂດຍກົງ ໂຕນີ້ນີ້ ຂໍ້ມູນໂຕນີ້ ອັນນີ້ເປັນຂໍ້ມູນທີ່ສຳຄັນທີ່ວ່າເຮົາຊື້ລໍ້ແລ້ວນີ້ ຫຼັງການຂາຍ ເຮົາຕ້ອງໄດ້ປ່ຽນອາໄຫຼ່ ປ່ຽນອີ່ຫຍັງຕ່າງໆ ເວລາມັນຊຳລຸດມາ ເຮົາໃຊ້ງານດົນໄປເນາະ ບໍ່ວ່າຈະເປັນ ລໍ້ບໍ ສະເປັກລູກປືນບໍ ອີ່ຫຍັງຕ່າງໆ ຈັ່ງຊີ້ນີ້ ເຮົາຕ້ອງຮູ້ນະ ເຮົາຕ້ອງຮູ້ລະອຽດແຕ່ລະລຸ້ນຈັ່ງຊີ້ເດີ ຖ້າເຮົາໃຊ້ລຸ້ນໃດ ເຮົາຕ້ອງຮູ້ລຸ້ນນັ້ນ ເຮົາຈຶ່ງສາມາດສັ່ງໄດ້ຕົງເປະເນາະ. ເພາະວ່າສັງເກດເຫັນລູກຄ້າຫຼາຍຄົນກະລຳບາກເນາະ ຊື້ລໍ້ເກົ່າແລ້ວ ບາງຄົນກໍອາດຈະໄດ້ຈາກ ສູນບໍລິຈາກບໍ ໄດ້ຈາກອີ່ຫຍັງແບບນີ້ນີ້ ເຄື່ອງອາໄຫຼ່ອີ່ຫຍັງຕ່າງໆນີ້ ເຮົາກະຊອກຫາປ່ຽນໃຫ້ລຳບາກບາດນີ້ ເພາະວ່າເຮົາບໍ່ຮູ້ສະເປັກ ມັນຊຳລຸດແລ້ວ ມັນເກົ່າ ມັນອັນນີ້ໄປແລ້ວ ບໍ່ເຫັນລາຍແລ້ວ ຄັນຢາງກະແຕະເອົາລະ ບາງຄົນເອົາຖິ້ມແລ້ວເນາະ ຢາງຂອບເທົ່າໃດກໍບໍ່ຮູ້ ມີແຕ່ແທກມາປະມານຄ່າແຂນວ່າຈັ່ງຊີ້ເນາະ ກໍບໍ່ຢາກຊິວ່ານຳເນາະ ຕ້ອງໄດ້ອັນ ເອົາລໍ້ມາໃຫ້ເຮົາເບິ່ງຊີ້ນີ້ກໍໂອເຄເນາະ ຖືວ່າໄດ້ເດີ. ແຕ່ຢູ່ຕ່າງແຂວງຊິເອົາມາຈັ່ງໃດ ຕ່າງແຂວງເນາະ ກໍລຳບາກ ຝາກໄປຝາກມາຈັ່ງຊີ້ ຍ້ອນຈັ່ງຊັ້ນຈຶ່ງວ່າແນະນຳວ່າໃຫ້ເຮົາ ຖາມລະອຽດ ເຮົາຊິຊື້ບ່ອນໃດກໍໄດ້ ເຮົາຊິຊື້ອອນລາຍ ຊື້ອີ່ຫຍັງກໍໄດ້ ຢູ່ໃສກໍໄດ້ ແຕ່ວ່າເຮົາຕ້ອງຖາມຜູ້ຂາຍລະອຽດວ່າ ສະເປັກເຄື່ອງຂ້ອຍແບບໃດ ເຮົາຕ້ອງຄິດເຜື່ອ ບໍ່ແມ່ນວ່າເຮົາຊື້ຕອນນີ້ແລ້ວມັນຊິໃຊ້ໄດ້ໄປຕະຫຼອດເລີຍເນາະ ດົນນານໄປມັນຊຳລຸດມາ ເຮົາຊິປ່ຽນອາໄຫຼ່ເພື່ອປະຢັດງົບເຮົາເດ້. ແຕ່ຖ້າຜູ້ໃດມີງົບພໍແລ້ວກະຖິ້ມເລີຍເນາະ ແລ້ວກໍຊື້ໃໝ່ເລີຍ ແບບນີ້ກໍໄດ້ເດີ. ບໍ່ຊັ້ນນີ້ ຄັນເຮົາຢາກປະຢັດງົບ ເຮົາຢາກປ່ຽນອາໄຫຼ່ສ່ວນຊຳລຸດ ມັນກໍຕ້ອງໄດ້ຮູ້ສະເປັກຂອງມັນເນາະ. ອັນນີ້ແມ່ນຢາງກົງ 20 ຈະປະມານນີ້ ກົງ 20 ເນາະ ໃຊ້ໄດ້ແຕ່ກັບລຸ້ນນີ້ເດີ ກົງ 20 ນີ້ ໃຊ້ໄດ້ກັບລຸ້ນນີ້. ຫຼັກໆມັນຈະມີສາມສີ່ແບບເນາະ ສາມສີ່ຂະໜາດກົງນີ້ເດ້. ອັນນີ້ກົງ 20 ສາມາດໃສ່ໄດ້ ປ່ຽນເປັນຄູ່ເລີຍ. ຜູ້ໃດທີ່ວ່າສົນໃຈຕັ້ງລໍ້ຄົນພິການເນາະ ທຸກລຸ້ນສາມາດປຶກສາເຮົາໄດ້. ເຮົາໃຊ້ງານແບບໃດ ເດີນທາງບໍ່ ໃຊ້ງານຢູ່ເຮືອນຢູ່ຊານບໍ່ ຫຼືວ່າແບບໃດ ເນັ້ນຕາມຄລີນິກໂຮງໝໍບໍ່ ຫຼືວ່າຫ້າງສັບພະສິນຄ້າຕ້ອນຮັບລູກຄ້າທີ່ວ່າເປັນຄົນພິການ ເປັນແມ່ຍິງຖືພາ ຊິສາມາດປຶກສາເຮົາໄດ້ເນາະ. ແລ້ວກໍອາໄຫຼ່ຕ່າງໆ ແຕ່ລະສະເປັກນີ້ສາມາດປຶກສາເຮົາໄດ້ເນາະ. ຂໍຂອບໃຈ.